ສິນໄຊ ສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ ແລະ ຍ້ອງຍໍຜົນງານດ້ານດີເດັ່ນຂອງຄູອາຈານ ແລະ ນັກຮຽນ. ໂຮງຮຽນປະຖົມ ແລະ ມັດທະຍົມສົມບູນສິນໄຊ ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ 7 ຕຸລາ 1994 ຫາ 7 ຕຸລາ 2025 ຂຶ້ນໃນວັນທີ 3 ຕຸລາ 2025 ທີ່ໂຮງຮຽນຂອງຕົນ. ເປັນກຽດເຂົ້າຮ່ວມຂອງທ່ານ ດຣ. ນາງ ວິພາວັນ ພົມວິຫານ ປະທານກອງທຶນຊ່ວຍເຫຼືອສັງຄົມ ສະພາແຫ່ງຊາດ, ທ່ານນາງ ອາລີ ພົນເສນາ ຜູ້ອຳນວຍການໂຮງຮຽນສິນໄຊ ພ້ອມດ້ວຍຄະນະຜູ້ບໍລິຫານ, ຄະນະອຳນວຍການ, ຄູອາຈານ, ແຂກຖືກເຊີນ, ຜູ້ປົກຄອງ ແລະ ນັກຮຽນເຂົ້າຮ່ວມ. ໃນພິທີ, ທ່ານ ດຣ. ນາງ ວິພາວັນ ພົມວິຫານ ໄດ້ສະແດງຄວາມຢ້ຽມຢາມຖາມຂ່າວມາຍັງຄູອາຈານ, ນັກຮຽນ, ພ້ອມທັງຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະອຳນວຍການ, ຄູອາຈານ ແລະ ນັກຮຽນຍາດມາໄດ້ໃນໄລຍະຜ່ານມາ. ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງການຮຽນການສອນ ກໍຄືຄູອາຈານທີ່ຍາມໃດກໍເອົາໃຈໃສ່ສິດສອນນັກຮຽນໂດຍບໍ່ຮູ້ອິດຮູ້ເມື່ອຍ, ຖືເອົານັກຮຽນເປັນໃຈກາງໃນການຖ່າຍທອດຄວາມຮູ້ຕະຫຼອດມາ, ຮຽກຮ້ອງມາຍັງຄູອາຈານສືບຕໍ່ພັດທະນາດ້ານຄວາມຮູ້ຄວາມສາມາດສູງຂຶ້ນ ເພື່ອນຳມາຖ່າຍທອດໃຫ້ນັກຮຽນໃຫ້ກາຍເປັນຄູສອນດີສອນເກັ່ງ, ສ້າງນັກຮຽນເກັ່ງໃຫ້ຫຼາຍຂຶ້ນໃນແຕ່ລະສົກຮຽນ ແລະ ນັກຮຽນກໍຕ້ອງຕັ້ງໃຈຮ່ຳຮຽນນຳເອົາຄວາມຮູ້ທີ່ຄູອາຈານຖ່າຍທອດໃຫ້ມາພັດທະນາຕົນເອງ ໃຫ້ນັກຮຽນດີຮຽນເກັ່ງ ກາຍເປັນຜູ້ສືບທອດທີ່ດີໃນອະນາຄົດ. ໃນໂອກາດດັ່ງກ່າວ, ທ່ານນາງ ອາລີ ພົນເສນາ ກໍໄດ້ສະແດງຄວາມຂອບໃຈມາຍັງທ່ານ ດຣ. ນາງ ວິພາວັນ ພົມວິຫານ ພ້ອມທັງຢືນຢັນວ່າຈະນຳເອົາຄຳເຫັນຊີ້ນຳຄັ້ງນີ້ໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ນອກຈາກນີ້, ໃນພິທີກໍໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນຄູແຫ່ງຊາດ, ເຊິ່ງເປັນວັນປະຫວັດສາດທີ່ສຳຄັນໜຶ່ງຂອງຊາດລາວ, ໂດຍສະເພາະເປັນມື້ທີ່ມີຄວາມສຳຄັນສຳລັບຂະແໜງການສຶກສາ, ວິທະຍາສາດ ແລະ ກິລາ. ເພື່ອເປັນການລະນຶກເຖິງບົດບາດຂອງຄູທີ່ໄດ້ທຸ່ມເທເຫື່ອແຮງ, ສະຕິປັນຍາ, ເສຍສະຫຼະ ແລະ ອຸທິດຕົນເອງ ເພື່ອປະກອບສ່ວນໃນພາລະກິດການສິດສອນ, ການຄົ້ນຄວ້າ, ຍົກສູງຄຸນນະພາບຂອງການສຶກສາ, ກໍຄືການພັດທະນາຊັບພະຍາກອນມະນຸດ. ຜົນສຳເລັດຂອງຄູທີ່ເຮັດວຽກ ເຫັນໄດ້ຈາກຄວາມສຳເລັດຂອງນັກຮຽນນັກສຶກສາ ໄດ້ກາຍເປັນຜູ້ນຳໃນຂະແໜງຕ່າງໆ. ໃນພິທີໄດ້ມອບໃບຍ້ອງຍໍ ແລະ ຂອງຂວັນຂັ້ນພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ ໃຫ້ຄູສອນທີ່ມີຜົນງານດີເດັ່ນ ປະຈຳສົກຮຽນ 2024-2025 ຈຳນວນ 55 ທ່ານ, ໃຫ້ກຽດມອບໂດຍທ່ານນາງ ອາລີ ພົນເສນາ ຜູ້ອຳນວຍການໂຮງຮຽນສິນໄຊ. ພ້ອມດຽວກັນນັ້ນ, ມອບໃບຍ້ອງຍໍຂັ້ນອຳນວຍການໂຮງຮຽນໃຫ້ແກ່ນັກຮຽນສອບເສັງເລື່ອນຂັ້ນ ປ.1 ປ.4 ມ.1 ມ.3 ແລະ ມ.5 ມ.6 ທີ່ເກັ່ງຮອບດ້ານ, ຄະແນນສະເລ່ຍໝົດປີທຸກວິຊາບໍ່ຫຼຸດ 7, ຊັ້ນປະຖົມຈຳນວນ 209 ຄົນ ແລະ ຊັ້ນມັດທະຍົມຈຳນວນ 147 ຄົນ, ລວມທັງໝົດ 355 ຄົນ, ຍິງ 347 ຄົນ. ນອກຈາກນີ້, ຜູ້ເຂົ້າຮ່ວມຍັງໄດ້ຮັບຊົມການສະແດງສິລະປະວັນນະຄະດີ, ຮ້ອງເພງ, ຂັບລຳຟ້ອນລວມໝູ່ ແລະ ກິດຈະກຳອື່ນໆຕື່ມອີກ.